ຂອບຄຸນ ຕັ້ງໃຈດີໆ. ຂອບບຸນຂອບຄຸນເດີແມ່ໃຫຍ່ໃຈດີ. ແມ່ໃຫຍ່ໃຈດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປທາງໃດກໍໃຫ້ປອດໄພນະ ໃຫ້ເບິ່ງລູກເບິ່ງຫຼານ ລູກຫຼານຊິເຮັດດີກວ່າເກົ່ານະ. ໃຫ້ຢູ່ດີມີແຮງ ໄປທາງໃດກໍໃຫ້ປອດໄພນະ. ແມ່ໃຫ້ລູກມາຊ່ຳນີ້ ໃຫ້ກັບຄືນໄປຫາແມ່ກວ່າເກົ່າ ກວ່າເກົ່າເດີ. ສະຫວັດດີ ແລະ ສະບາຍດີ ສະບາຍດີ ໄປເບິ່ງສາວແທ່ງອ່ອນຄົນໃໝ່ມາ ພີ່ນ້ອງເອີຍເນາະ. ທາງບ່າວຈ້ອຍກໍໄດ້ເດີນທາງເຂົ້າມາເຮືອນເພິ່ນ ພີ່ນ້ອງເອີຍ. ນີ້ ສັງກະສີກໍຄົບເລີຍພີ່ນ້ອງ ເອົາມາຄົບໝົດແລ້ວເນາະ. ສະບາຍດີສາວແຕງອ່ອນ. ສະບາຍດີ. ໂດຍ ໂດຍ. ເມື່ອຍບໍ່? ສາວແຕງອ່ອນຍ້າຍອອກໄປເລື້ອຍໆເນາະ. ຍ້າຍໄປໂລດ ຍ້າຍໄປໂລດ ຈະນັ້ນກໍມຸງເນາະ. ມາແລ້ວບໍ່ຊ່າງເສົາຂ້ອຍນະ? ມາມື້ນີ້ແຫຼະ ມື້ແລງ. ເຂົາເອົາເງິນ ເຂົາຍັງໄດ້ເງິນແລ້ວໃດ໋. ອໍ ຫ້ວຍ ຂ້ອຍຊິເອົາເງິນໄວ້ໃຫ້ສາວແຕງອ່ອນໄວ້ຈ່າຍໃຫ້ເພິ່ນ. ໄວ້ໃຫ້ຂ້ອຍນີ້ກໍ ເອີ ໃຫ້ເຈົ້າກໍໄດ້. ຢ່າໄປໃຫ້ມັນ ຈະໄດ້ມັນຊິໄປຊື້ກິນເບິດ. ຫ້ວຍ ຊື້ກິນແລ້ວກໍເປັນໂທດແລ້ວ ຂ້ອຍໃຫ້ແລ້ວເນາະ. ໃຫ້ຊ່າງພີ້. ໂດຍ ໂດຍ ດຽວຂ້ອຍຊິເອົາໄວ້ໃຫ້ຊ່າງຫັ້ນແຫຼະ. ເອົາອອກບໍ່ ຕົວນີ້ຖ່າຍເບິ່ງນີ້ເນາະ ຖ້າເອົາເນາະ ໄມ້ເສັ້ນນີ້. ໂດຍ ຕົວໃດມັນອັນນັ້ນກະຖ່າຍອອກ ເຈົ້າວ່າ. ແມ່ເພັນຢູ່ເຮືອນບໍ່? ນີ້ໄດ້ສະແລງໃຫຍ່ ມັນມາງັດນີ້ຢູ່ ມັນ ແມ່ເພັນໄປນາບໍ່? ນີ້ໄດ້ສະແລງໃຫຍ່ ວ່າດູສະແລງນ້ອຍຫານະຫວາ. ແນວໃດສາວແຕງອ່ອນ ເມື່ອຍບໍ່? ຫ້ວຍ ຄັນເມື່ອຍຂ້ອຍຊິຂົນເມືອເຮືອນຂ້ອຍໄດ້ ຄັນເມື່ອຍນີ້. ລະວັງເຕະສັງກະສີເດີສາວແຕງອ່ອນ ຄ່ອຍໄປຄ່ອຍມາເດ້. ນີ້ແຫຼະພີ່ນ້ອງເນາະ ທາງເຮືອນສາວແຕງອ່ອນເພິ່ນນີ້ແຫຼະ. ໂອ້ ເອີນໄປຖອດແດ່ ເອີນໄປຖອດໄຟແດ່ ໃຜຢູ່ເຮືອນ? ແມ່ເຖົ້າ ວ່າໄປບອກແມ່ເຖົ້າຖອດສາຍໄຟ. ບອກແລ້ວຖອດ ຖອດໄຟໃດ໋ ໄປຊະກ່ອນ ຈັ່ງບອກມາ ຈັ່ງ ໄຟຊັອດໃດ໋ ສາວແຕງອ່ອນ. ເຈົ້າຢ່າລືມເດີ ເກັບໝອນນະ ຝົນຊິຕົກອີກເດ້ ບໍ່ວ່າດອກ ເພິ່ນອັນນັ້ນຢູ່. ຝົນຕົກແລ້ວຈະເກັບ ເຮັດວິຊາມັນປຽກນະ. ແມ່ນ ຂ້ອຍກໍຍັງບອກເພິ່ນຕັ້ງແຕ່ພຸ້ນແຫຼະ ເກັບໄວ້ຕອນນັ້ນ. ມາໂລດ ຕອນນັ້ນກໍມາ ມາ ມາໂລດ ມາຕອນນັ້ນກໍໄດ້. ນີ້ແຫຼະພີ່ນ້ອງເອີຍເນາະ ໃຫ້ເພິ່ນເຮັດ. ເຕະສັງກະສີເດ້. ໂອ້ ສາວແຕງອ່ອນລາວຄົນອີ່ຫຼີເດ້ພີ່ນ້ອງເອີຍ ຂະຫຍັນອີ່ຫຼີ. ໂອ້ ທາງແມ່ຕູ້ເປັນແນວໃດ ໄຄແດ່ລະບໍ່? ໄຄແດ່ແລ້ວ. ອໍ ໄຄແດ່ແລ້ວເນາະ ດີແລ້ວ ສູ້ໆຕໍ່ໄປ. ຊິລົ້ມແລ້ວສາວແຕງອ່ອນ ຂະຫຍັນອີ່ຫຼີສາວແຕງອ່ອນ. ໂອ້ ຖາມສາວແຕງອ່ອນກັນ ແລ້ວລະບໍ່ສາວແຕງອ່ອນ? ແລ້ວແຫຼະ. ເອີ ມານີ້ຊິຖາມ ແລ້ວບອກເກັບໄວ້ໝອນໜຶ່ງນີ້ ໄປເກັບໝອນກ່ອນກໍໄດ້ ຊັ້ນເອົາ ຢ້ານຝົນຕົກ ເກັບໄວ້ໝອນຫຍັງນະ ດຽວມັນຍັງບໍ່ປຽກ. ເຂົາຖອດແລ້ວບໍ່ໄຟ ຢ່າບອກນະ ສັກແງກໆນີ້ບໍ່ແມ່ນໄດ໋ນີ້ເນາະ. ເກັບໄວ້ກ່ອນສາວແຕງອ່ອນ ດຽວມັນຝົນຮຳ. ຍັງບໍ່ໄດ້ຖອດ. ຖອດໄດ້ໄໝ? ໂອ້ຍ ຍັງບໍ່ ເຈົ້າລະວັງເດີ ຢ່າມັນຮົ່ວ ມັນຫຍັງນີ້ ໂອ້ຍ. ຍັບອີກຄັ້ງ ເຂົາລະບໍ່ໄດ້ຕໍ່ໃສ່ອັນນັ້ນ ບອກໃຫ້ວ່າ ເອີ້ນບອກວ່າຖອດໄຟແດ່ ບໍ່ໃຫ້ຍ່າງມາ. ມັນຍ່າງມາເສີຍຕິ. ຕາກເດີ ຕົວໃດມັນປຽກນະ. ມັນແຫ້ງ ມັນແຫ້ງແລ້ວ ແມ່ນບໍ່? ສາວແຕງອ່ອນຄືແຫ້ງໄວ ເກັບໄວ້ເດີ ມັນຕາກນຳ ມັນເໝັນອັບເດີເຈົ້າ. ເອົາ ເອົາໄວ້ ເອົາໄວ້ລົງ ຕົວນັ້ນມັນຊິຕົກເຮຍ. ເກັບເບິດສາດໝອນໄປຊັ້ນນະ. ປານນັ້ນຍັງເອົາໄປຕາກ. ເຫັນຫຍັງອັນນັ້ນຊິລົ້ມເລີຍ. ບໍ່ແພ້ຮອດໝອນເລີຍ. ບໍ່ແພ້ຮອດໝອນ ສາວແຕງອ່ອນ. ເອົາໝອນ ບໍ່ແພ້ໝອນເລີຍ. ພຸ້ນແຫຼະພີ່ນ້ອງເອີຍ ກຳລັງເລີຍໃຫ້ເພິ່ນຈັດການ. ເອົາໝອນກໍຊິບໍ່ແພ້ໝອນ ສາວແຕງອ່ອນ. ນີ້ແຫຼະພີ່ນ້ອງ ແມ່ນປຽກໝົດບໍ່? ບໍ່ໄດ້ປຽກ. ເຮັດກິນຫຍັງມື້ນີ້ນະ? ໄປເກັບມາໃຫ້ມັນໝົດກ່ອນ ຂອງນະ ເກັບມາ. ມັນຍັງບໍ່ປຽກ ຢ້ານຝົນຕົກຫັ້ນນະ ບໍ່ແມ່ນຫຍັງດອກ. ສາດແສນ ຕົວໃດມັນອັນນັ້ນກະ ຢ້ານວ່າເກະກະເພິ່ນເຮັດ. ນີ້ແຫຼະພີ່ນ້ອງເນາະ ທາງສາວແຕງ ໄມ້ຕອກກໍມາຮຽບຮ້ອຍແລ້ວພີ່ນ້ອງເອີຍ. ປາດ ເກືອບ 20,000 ພີ່ນ້ອງເອີຍ. ເງິນບໍ່ພໍຄ່າສ້າງຊ້ຳເດ້ພີ່ນ້ອງເອີຍ ຍັງເສົາກໍຍັງບໍ່ໄດ້ຈ່າຍ. ໂທ້ ນີ້ ທາງເພິ່ນຮື້ແຫຼະພີ່ນ້ອງເອີຍ. ເຄີຍເລົ່າ. ເປັນແນວໃດ ດີໃຈບໍ່? ໂດຍ. ເກັບໝົດແລ້ວເສື້ອຜ້າໜ້າແພນະ. ຢ່າບອກຝົນຕົກມັນປຽກອີກເດ້. ກິນເຂົ້າກັບຫຍັງມື້ນີ້ນະ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນ? ບໍ່ມີເຂົ້າບໍ່ ຫຼືວ່າຈັ່ງໃດ? ມີ ຍັງບໍ່ທັນຢາກ. ມີ ຍັງບໍ່ທັນຢາກ. ໂອ້ ດີໃຈບໍ່ເຫັນຂອງນະ? ໂດຍ. ແມ່ໃຫຍ່ເພິ່ນຈັດໃຫ້ເຈົ້າຢ່າງໃຫຍ່ເລີຍ. ໂດຍ. ງາມບໍ່ສັງກະສີນະ? ງາມ. ມັກບໍ່ສີນີ້? ໂດຍ. ຄັນບໍ່ມັກນະ ບໍ່ໄດ້ເດ້. ມັກ. ເຈົ້າວ່າເທົ່າໃດນີ້ທັງໝົດ ເຈົ້າຮູ້ຈັກບໍ່ລາຄາ? ບໍ່ຮູ້ແຫຼະ. ເກືອບ 20,000 ນະ ຄ່າສ້າງຍັງບໍ່ພໍນີ້ ນີ້ ຕາຍໂລດບາດນີ້. ເສົາຍັງ ເພິ່ນຊິຕັດມາໃຫ້ອີກສອງເສົາ ຍັງບໍ່ໄດ້ອັນນັ້ນ. ບອກແລ້ວ ບອກວ່າ ເພິ່ນວ່າມື້ນີ້ຊິຕັດມາໃຫ້. ນີ້ແຫຼະພີ່ນ້ອງເນາະ ທາງເຮືອນສາວແຕງອ່ອນ ດີໃຈຈົນຍິ້ມບໍ່ຮຸບ ສາວແຕງອ່ອນ. ບໍ່ຢາກໄປເຖິງໝົດໂລກາບໍ່ນີ້ ດຳນາ? ຫື? ໄປ. ຢາກໄປຄືເກົ່າຕິ? ໂດຍ. ອໍ ຄົນເຄີຍໄປແລ້ວຢາກໄປ. ອໍ ເຄີຍໄປແລ້ວຢາກໄປ. ດີໃຈກະນີ້ແຫຼະ ກະຊິໃຫ້ສາວແຕງອ່ອນຂອບບຸນຂອບຄຸນຜູ້ໃຫຍ່ເພິ່ນເນາະ. ນັ່ງດີໆ ນີ້ແຫຼະ ໄດ້ແລ້ວກະຮັກສາໄວ້ເດີບັດນີ້. ໂດຍ. ຕົວໃດວ່າເຮົາໄດ້ຮັກສາໄວ້ ຜ້າຫົ່ມຄືກັນ ເອົາໄປຕາກແລ້ວມັນມີອັບເດ້. ໂດຍ. ມັນແດດນະ ເອົາໄປຕາກ ຕາກໃນແຖວຮົ້ວແຖວຫຍັງນີ້ກໍຕາກ. ໂດຍ. ຕ້ອງຮັກສາຄວາມສະອາດນຳເຮືອນຊານບ້ານແປ້ນນະ. ໂດຍ. ຮັກສາໄດ້ຢູ່ບໍ່? ໄດ້. ນີ້ຂ້ອຍຊິຮື້ໜ້າອັນນີ້ອອກເດີ ທາງໜ້າມັນນີ້ ໃຫ້ລາວຕໍ່ໄປ. ໂດຍ. ຜືນະຕ້ອງເກັບ ເກັບແລ້ວກໍມັດໄວ້ເດີ. ໂດຍ. ຢ່າໂດຍຊື່ໆເດ້ ດຽວຊິໃຫ້ເກັບເລີຍເດ້. ຄັນໂດຍຊື່ໆນີ້ຢ້ານເຈົ້າບໍ່ເຫັນນີ້ ຕ້ອງເກັບເລີຍເດ້ ຫາເຊືອກມາມັດເລີຍເດ້. ແມ່ນລະຫວາ? ແມ່ນ. ເພາະວ່າແມ່ເພິ່ນບອກ ເພິ່ນເຫັນຄືຮົກແທ້ເຮືອນເຈົ້າ ຄືບໍ່ ເພິ່ນໃຫ້ເຈົ້າເກັບ ເພິ່ນວ່າໃຫ້ຄວາມສະອາດ ແລ້ວຍັງດັງຟືນດັງໄຟ ຍັງສະບາຍ ຕໍ່ອອກອີກກະໄດ້ ຊິໄດ້ເບິ່ງຫວດເຂົ້າຫວດນ້ຳ ແມ່ນລະຫວາ? ໂດຍ. ຢ່າບອກນະ ມື້ນີ້ເຫັນໃຫ້ມັນປຽກອີກ. ບໍ່ປຽກດອກແມ່. ໝັ້ນໃຈຈັກເປີເຊັນແລ້ວມື້ນີ້ນະ? ຫື? 200. 200 ເອົາແລ້ວ ມັນເກີນ 100 ເດ້ບາດນີ້ 200 ດີຈັງເລີຍສາວແຕງອ່ອນ ຖືກໃຈສາວແຕງອ່ອນຢູ່ເນາະ. ໂດຍ. ເປັນຈັ່ງໃດ ໜັກບໍ່ແບກ? ບໍ່ໜັກ. ບໍ່ໜັກ ເມື່ອຍບໍ່? ບໍ່ໄດ້ເມື່ອຍ. ອໍ ດີໃຈເນາະ. ໂດຍ. ມີຄົນເຮັດໃຫ້ດີໃຈ ສາວແຕງອ່ອນ ດີໃຈເກີນ 200 ແລ້ວວ່າ ບໍ່ທຳມະດາພີ່ນ້ອງເອີຍ. ເຄີຍຄິດວ່າຊິໄດ້ຄືເພິ່ນຢູ່ບໍ່ນີ້? ບໍ່ເຄີຍ. ບໍ່ເຄີຍ. ໂດຍ. ເຮົາເຖິງຊິບໍ່ໄດ້ເຮືອນໃໝ່ ກໍໄດ້ຫຼັງຄາໃໝ່ນີ້ກໍໂອເຄບໍ່? ໂດຍ. ພໍໄດ້ບໍ່ໃຫ້ມັນຮົ່ວເນາະ. ໂດຍ. ພໍບໍ່ໃຫ້ມັນຮົ່ວ. ນີ້ແຫຼະພີ່ນ້ອງເອີຍ ສາວແຕງອ່ອນກະດີ ມື້ນີ້ເພິ່ນຍັງບໍ່ໄດ້ກິນເຂົ້າກິນນ້ຳຊ້ຳ ເຫັນຍິ້ມມາແຕ່ໄກເລີຍ ສາວແຕງອ່ອນດີໃຈແຮງ. ຢ່າລືມຕາກເດ້ ຢ່າວ່າມິນອັບໄປທາງເຄື່ອງຂອງນະ. ໝອນນະ ໂຕມັນແຫ້ງກໍມີແລ້ວບໍ່? ມີແລ້ວ. ອໍ ຄືນນີ້ໄປນອນໃສຄືນນີ້ນະ? ເຮືອນແມ່ເຖົ້າ. ໃສວ່າໄປນອນ ໄປຫາຜູ້ບ່າວຫວາ? ບໍ່ໄດ້ໄປຫາ. ເດ້ ນອນເຮືອນແມ່ເຖົ້າ. ອໍ ແປວ່ານ້າບ່າວເຈົ້າຕົວະເນາະ? ຕົວະ. ໂອ້ ວ່າເຈົ້າໄປຫາຜູ້ບ່າວຫວາລາວວ່າ ບໍ່ແມ່ນ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຢາກໃຫ້ສາວແຕງອ່ອນຂອບບຸນຂອບຄຸນຜູ້ໃຫຍ່ເພິ່ນ ຂອບບຸນຂອບຄຸນຜູ້ໃຫຍ່ເພິ່ນແດ່ ທີ່ ຜູ້ໃຫຍ່ໃຈດີເດີ ຢູ່ດີມີແຮງ ໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍກວ່າເກົ່າແຫຼະ ໄປທາງໃດກໍໃຫ້ປອດໄພແຫຼະ. ຄ່າຊື້ມາໃຫ້ລູກເດີ ສັງກະສີ ຄ່າຊື້ມາໃຫ້ລູກເດີ ໃຫ້ເບິ່ງລູກຫຼານຢູ່ນີ້ແຫຼະ. ເນາະ ລູກຫຼານກໍຊິພະຍາຍາມເຮັດດີ ລູກຫຼານກໍພະຍາຍາມເຮັດແບບນີ້ແຫຼະ ເຮັດດີກວ່າເກົ່າເນາະ ເຮັດດີກວ່າເກົ່າແຫຼະ ເຮັດໃຫ້ມັນແບບ ເນາະ ສາວແຕງອ່ອນ. ໂດຍ. ລູກມາແລ້ວບໍ່ລູກ? ຍັງບໍ່ໄດ້ມາ. ຍັງບໍ່ໄດ້ມາ. ໂດຍ. ເພິ່ນໄປຈັກມື້ເລີຍ? ຈັກ ຫາຈະໄປວານນີ້. ກະທີ່ໄປວານນີ້ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ທາງສາວແຕງອ່ອນກໍໄດ້ ກະຊິເຫັນຫາຫຍັງໃຫ້ຊ່າງກິນວັນນີ້? ບໍ່ຈັກແນວເລີຍ ເງິນເກັບກໍບໍ່ມີ. ເອົາແລ້ວ ເຈົ້າໄປດຳນາໄດ້ ບໍ່ໄດ້ໄປສອງມື້ລະ. ບໍ່ໄດ້ໄປ ຊ່າງກໍບໍ່ໄດ້ກິນແລ້ວ ກິນເທື່ອເອງເນາະ. ເທື່ອເດີ ມັນບໍ່ມີ. ໜຶ້ງເຂົ້າເຜື່ອເພິ່ນຢູ່ບໍ່? ບໍ່ໄດ້ໜຶ້ງ. ບໍ່ໄດ້ໜຶ້ງ. ໂດຍ. ໜຶ້ງຫຼາຍຢູ່ບໍ່? ໜຶ້ງກໍເຮືອນເພິ່ນ ຄະແນນມີພໍພຽງ ຄະແນນມີຂອງກິນ. ກິນເຂົ້າເຮືອນເພິ່ນກໍໄດ້. ພຽງມີຂອງກິນໃຫ້ເພິ່ນກໍໄດ້. ສຳລັບມີຂອງກິນໃຫ້ເພິ່ນເນາະ. ໂດຍ. ເພິ່ນເຮັດກິນຢູ່ເຮືອນເພິ່ນກໍໄດ້. ໂດຍ. ອໍ ໂດຍ ນີ້ແຫຼະພີ່ນ້ອງເອີຍ ທາງສາວແຕງອ່ອນເພິ່ນກໍໄດ້ ເຫັນ ຄິດບໍ່ວ່າຊິໄດ້ແບບນີ້ຄືເຂົານະ? ບໍ່ຄິດ. ບໍ່ຄິດ. ບໍ່ຄິດວ່າຊິໄດ້. ບັດໄດ້ແລ້ວ ຄວາມຮູ້ສຶກເຈົ້າແນວໃດ? ຄວາມຮູ້ສຶກ ດີໃຈ. ດີໃຈ. ໂດຍ. ດີໃຈກໍມີຄວາມສຸກນຳບໍ່? ໂດຍ. ເຮົາກໍມີຄວາມສຸກນຳພີ່ນ້ອງເອີຍ ທາງສາວແຕງອ່ອນກໍຄືນີ້ແຫຼະ ຊີວິດບໍ່ເຄີຍຄິດວ່າຊິໄດ້ແບບນີ້ເນາະ. ໂດຍ. ກໍໄດ້ແບບນີ້ກໍດີໃຈ ຄວາມສຸກຂອງສາວແຕງອ່ອນພີ່ນ້ອງເອີຍ. ເກັບກວາດໝົດແລ້ວບໍ່ ທຸກສິ່ງທຸກຢ່າງນະໃນເຮືອນນະ? ໂດຍ. ຢ່າບອກນະວ່າເຈີໂຕນັ້ນໂຕນີ້ ບ່ອນຫຍັງກະເບິ່ງເດ້ ສາວແຕງອ່ອນເດ້ ມັນປຽກມັນເປື້ອນນະ ຄືວ່ານັ້ນແຫຼະ. ພື້ນຄຸອາບນ້ຳບໍ່ມີບໍ່ເຈົ້ານະ? ມີກະຄຸນ້ອຍ. ເອົາ ກະຄຸນ້ອຍນີ້ມັນແຕກແລ້ວບໍ່? ຍັງ ຢູ່ເຮືອນແມ່ເຖົ້າ ຍັງບໍ່ໄດ້ເອົາໄປພຸ້ນ. ມີຫາມໜຶ່ງບໍ່? ໂດຍ. ສັງກະສີນີ້ກະມຸງກ່ອນ ໃຫ້ມັນພໍຂອງເຈົ້າກ່ອນເນາະ. ໂດຍ. ຢ່າໃຫ້ໃຜເດີ. ໂດຍ. ໃຫ້ມັນພໍກ່ອນ ຍັງວ່າກັນ. ໂດຍ. ເຮັດເຮືອນເຈົ້າໃຫ້ມັນພໍ ຈັກໜ້ອຍກໍໄປເກັບພືເກັບຫຍັງເດີ ຈັກໜ້ອຍເດີ. ໂດຍ. ເຮົາຊິໃຫ້ເຈົ້າເກັບ ເພາະວ່າເຮົາເກັບແລ້ວກໍມັດໄວ້ ແລ້ວກໍ ຫຼືວ່າເຈົ້າຊິມາແຂນຢູ່ຫ້ອງນ້ຳກໍໄດ້ ຫຼືວ່າມາແຂນຂ້າງຫ້ອງນ້ຳນີ້ກໍໄດ້. ໂດຍ. ມັນຍັງຊິບໍ່ຮົກເຮືອນເຈົ້າ ລະວ່າ. ໂດຍ. ໃຫ້ສະອາດສະອ້ານ. ເຈົ້າມັກຮົກຫຼືມັກສະອາດ? ສະອາດ. ນີ້ ມັກສະອາດກໍເກັບ ເພາະວ່າເຮົາໄວ້ແບບນີ້ ຖືງູແງວແຂ້ວກະປອມມາເຮັດແນວໃດຊະ? ເຈົ້າບໍ່ຢ້ານບໍ່ ມັນຂຶ້ນເຮືອນ? ຢ້ານ. ນັ້ນ ຢ້ານກໍຕ້ອງຮັກສາຄວາມສະອາດເອົາໄວ້ ໂດຍ ໃຫ້ດີໆ. ພີ່ນ້ອງເອີຍເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ໃຫ້ສາວແຕງອ່ອນຂອບບຸນຂອບຄຸນອີກທີໜຶ່ງ. ກີ້ນີ້ມັນຂາດໄປ ພີ່ນ້ອງເອີຍ ມີຄົນໂທມາເລີຍບໍ່ຮູ້ ເລື່ອງແລ້ວວ່າເວົ້າອີ່ຫຍັງ. ຂອບບຸນຂອບຄຸນ ຕັ້ງໃຈດີໆ. ຂອບບຸນຂອບຄຸນເດີ ແມ່ໃຫຍ່ໃຈດີ. ແມ່ໃຫຍ່ໃຈດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເລີຍ ໄປທາງໃດກໍໃຫ້ປອດໄພເລີຍ ໃຫ້ເບິ່ງລູກເບິ່ງຫຼານ ລູກຫຼານຊິເຮັດດີກວ່າເກົ່າເລີຍ. ໃຫ້ຢູ່ດີມີແຮງ ໄປທາງໃດກໍໃຫ້ປອດໄພເລີຍ. ແມ່ໃຫ້ລູກມາຊ່ຳນີ້ ໃຫ້ກັບຄືນໄປຫາແມ່ກວ່າເກົ່າ ກວ່າເກົ່າເດີ. ສາວແຕງອ່ອນກໍເວົ້າບໍ່ຄ່ອຍເກັ່ງພີ່ນ້ອງເນາະ. ໂດຍ ຫຼືວ່າຈັ່ງໃດກໍຊິໄປເລາະໆເບິ່ງເຮືອນ ແລ້ວກໍຊິ ບໍ່ຈ່ອຍກໍຊິຂໍຈົບຄລິບໄວ້ກ່ອນພີ່ນ້ອງເນາະ. ກໍຂອບບຸນຂອບຄຸນແມ່ໃຫຍ່ໃຈດີທີ່ວ່າຊ່ວຍທາງສາວແຕງອ່ອນມື້ນີ້ ກໍໃຫ້ລາວຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີ. ໃຫ້ສຸຂະພາບເຂັ້ມແຂງ ມີແຕ່ຄວາມສຸກຄວາມຈະເລີນ ການງານ ໜ້າທີ່ການງານກໍຂໍໃຫ້ລາບລື່ນເນາະ. ທີ່ຊ່ວຍສາວແຕງອ່ອນມາມື້ນີ້ກໍໂອເຄພີ່ນ້ອງເອີຍເນາະ. ສາວແຕງອ່ອນ ໂດຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ກໍຊິໄປເລາະເບິ່ງເຮືອນເພິ່ນ ກໍຊິຂໍຈົບຄລິບເນາະ ພໍ່ແມ່ພີ່ນ້ອງ. ສະຫວັດດີ ແລະ ສະບາຍດີ ສາວແຕງອ່ອນ. ສະບາຍດີ ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ທາງເຮືອນສາວແຕງອ່ອນ ທາງຊ່າງເພິ່ນກໍຈັດການແລ້ວພີ່ນ້ອງ. ຄັນບໍ່ໃຊ້ຄວາມຮຸນແຮງກໍບໍ່ຫຼຸດອີ່ຫຼີເນາະ. ນັ້ນແຫຼະພີ່ນ້ອງ ທາງເຮືອນສາວແຕງອ່ອນ. ໃຫ້ເພິ່ນງັດເອົາກ່ອນພີ່ນ້ອງ. ຄືບໍ່ນຸ່ງເສື້ອແຂນຍາວເລີຍ ບໍ່ຮ້ອນບໍ່? ຮະ? ນຸ່ງແລ້ວມັນຮ້ອນ. ບໍ່ນຸ່ງຢູ່ນີ້ແລ້ວມັນບໍ່ຮ້ອນ. ອໍ ຖ່າຍໄດ້ເຫັນລົດເຂົາສົ່ງແລ້ວ ເອົາຄືນແມ່ບໍ່ຈ່ອຍວ່າ ວ່າຊິໄປເສຍດາຍ ກໍໃຫ້ແມ່ບັກນ້ອຍໄປຜູ້ດຽວ. ໂດຍ ກັບຄືນມາສົ່ງຂອງ. ແມ່ນແລ້ວ ຂ້ອຍກໍມາຊ່ວຍແດ່ມື້ນີ້ກໍໄດ້. ນີ້ແຫຼະພີ່ນ້ອງເອີຍເນາະ ທາງຊ່າງເພິ່ນກຳລັງຕຽມຕົວເຮັດພີ່ນ້ອງເອີຍເນາະ ທາງເຮືອນສາວແຕງອ່ອນ. ຢ່າງໃດກໍຝາກ FC ກົດໄລກົດແຊ ໃຫ້ກຳລັງໃຈບ່າວຈ່ອຍເນາະ ຊ່ວຍດູຄລິບບ່າວຈ່ອຍແດ່ເດີ ພໍ່ແມ່ພີ່ນ້ອງ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເນາະ. ຄລິບນີ້ກໍທາງບ່າວຈ່ອຍຂໍຈົບຄລິບລົງພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງ. ຖ້າວ່າພົບພໍ້ກັບຄລິບຕໍ່ໄປ ພີ່ນ້ອງເອີຍ ຈັ່ງໃດກໍມາລໍລຸ້ນນຳກັນວ່າຊິໄດ້ຂຶ້ນໂຄງຫຼັງຄາ ຫຼືວ່າຊິໄດ້ມຸງມື້ນີ້ບໍ່ ຫຼືວ່າຈັ່ງໃດກໍຕ້ອງລຸ້ນນຳກັນ. ຈັ່ງໃດກໍຕ້ອງລໍເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ສະຫວັດດີ ແລະ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງທຸກທ່ານທຸກຄົນທີ່ເຂົ້າມາດູມາຊົມ ໃຫ້ກຳລັງໃຈ.